ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍ ເຊິ່ງໄດ້ໝູນວຽນມາຄົບຮອບ 80 ປີ. ໃນວັນທີ 15 ພຶດສະພາ 2025 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ພ້ອມດ້ວຍຄະນະ ໄດ້ເດີນທາງໄປຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ. ໂດຍການເຂົ້າສົ່ງຄະນະຜູ້ແທນ ມີທ່ານພົນຕີ ສຸລິນະ ແກ້ວປະເສີດ ຄະນະປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ກາຣອງ ພະນັງ ເອກອັກຄະລັດຖະທູດແຫ່ງລາຊະອານາຈັກກຳປູເຈຍປະຈຳລາວ ແລະ ມີບັນດາຄະນະນຳກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ການເດີນທາງຂອງຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ທັງເປັນການສືບຕໍ່ຮັດແໜ້ນສາຍພົວພັນຮ່ວມມືມິດຕະພາບລາວ-ກຳປູເຈຍ, ເນື່ອງຈາກວ່າສອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໄດ້ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນ ໃນຖານທີ່ເປັນເພື່ອນມິດທີ່ສະໜິດສະໜົມ ແລະ ປະເທດບ້ານໃກ້ເຮືອນຄຽງ, ມີວັດທະນະທຳຮີດຄອງປະເພນີທີ່ຄ້າຍຄືກັນ, ໂດຍສະເພາະໃນໄລຍະທີ່ຜ່ານມາ ແມ່ນໄດ້ປຶກສາຫາລືຮ່ວມກັນ ເພື່ອເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບ, ຄວາມສາມັກຄີອັນທີ່ເປັນມູນເຊື້ອຕັ້ງແຕ່ດົນນານ ແລະ ໄດ້ຍົກລະດັບເປັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ, ພ້ອມທັງຊຸກຍູ້ໃຫ້ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງບັນຊາການຕຳຫຼວດແຫ່ງລາຊະອານາຈັກກຳປູເຈຍ ມີການພົວພັນຮ່ວມມືກັນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຄະນະຜູ້ແທນທີ່ມາສົ່ງໄດ້ອວຍພອນໄຊອັນປະເສີດໃຫ້ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ເດີນທາງເຂົ້າຮ່ວມງານສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ດ້ວຍຄວາມສະຫວັດດີພາບ.